ກິດຈະກຳບິນຂຶ້ນຈາກຈຸດບິນທີ່ສູງສຸດຂອງຫວຽດນາມ. ທ່າອ່ຽງການທ່ອງທ່ຽວໃນປັດຈຸບັນກຳລັງຫັນປ່ຽນຈາກການເຂົ້າຊົມສະຖານທີ່ແບບທົ່ວໄປ ໄປສູ່ກິດຈະກຳທີ່ເນັ້ນການມີສ່ວນຮ່ວມ ແລະ ປະສົບການທາງອາລົມສ່ວນຕົວ. ທີ່ນະຄອນດາລາດ ແຂວງເລີມດົງ ສາທາລະນະລັດສັງຄົມນິຍົມຫວຽດນາມ, ນັກທ່ອງທ່ຽວນອກຈາກການລ່າທະເລໝອກ ຫຼື ເດີນທາງປ່າໄຕ່ພູແລ້ວ, ກິລາບິນດ້ວຍພາຣາມິເຕີກຳລັງກາຍເປັນທາງເລືອກໃໝ່ສຳລັບນັກທ່ອງທ່ຽວທີ່ຢາກສຳຜັດມຸມມອງທີ່ແຕກຕ່າງຈາກທ້ອງຟ້າ ຈາກຈຸດປ່ອຍຕົວທີ່ສູງສຸດໃນຫວຽດນາມ. ກິດຈະກຳນີ້ໄດ້ມອບປະສົບການອັນໜ້າຈົດຈຳໃຫ້ແກ່ນັກທ່ອງທ່ຽວ. ຍອດພູລາງບຽງ ເປັນສະຖານທີ່ທີ່ຍອດນິຍົມມາແຕ່ດົນນານສຳລັບການຊົມທິວທັດເມືອງດາລາດຈາກມຸມສູງ. ປັດຈຸບັນປະສົບການນີ້ໄດ້ຮັບການຍົກລະດັບຂຶ້ນ ເມື່ອນັກທ່ອງທ່ຽວສາມາດບິນດ້ວຍພາຣາມິເຕີ ເພື່ອຊົມຄວາມງາມຂອງດາລາດຈາກມຸມສູງດ້ວຍຕົນເອງ. ຈາກຄວາມສູງປະມານ 1,900 ແມັດ, ຖ້າທຽບໃສ່ໜ້ານ້ຳທະເລ, ນັກທ່ອງທ່ຽວເລີ່ມຕົ້ນຜະຈົນໄພຈາກຈຸດບິນເບື້ອງໜ້າ ແມ່ນພາບຂອງພູເຂົາ, ປ່າໄມ້ ແລະ ໜອງບຶງ, ປ່າໄມ້ແປກອັນກວ້າງຂວາງ, ເຊິ່ງເປັນເອກະລັກຂອງດາລາດ. ແຕ່ສຳລັບຫຼາຍຄົນ, ສິ່ງທີ່ມີຄຸນຄ່າທີ່ສຸດແມ່ນບໍ່ພຽງແຕ່ວິວທິວທັດເທົ່ານັ້ນ, ແຕ່ມັນແມ່ນຄວາມຮູ້ສຶກໃນການທ້າທາຍ ແລະ ຄົ້ນຫາຂີດຈຳກັດຂອງຕົນເອງ. ທ້າວ ໂງວະລົກ ນັກທ່ອງທ່ຽວຈາກແຂວງເລີມດົງ ກ່າວວ່າ, ນີ້ເປັນຄັ້ງທີສອງທີ່ຂ້າພະເຈົ້າໄດ້ຫຼິ້ນກິລາຊະນິດນີ້ ເພາະໄດ້ຄົ້ນພົບສິ່ງໃໝ່ໆ ແລະ ທົດສອບຂີດຈຳກັດຂອງຕົນເອງ. ນາງ ຟາງວຽງ ຟຶງມີ ນັກທ່ອງທ່ຽວຈາກນະຄອນໂຮຈິມິນ ໄດ້ກ່າວວ່າ, ນ້ອງມັກຄວາມສູງ ແລະ ມັກພູເຂົາ, ຈຶ່ງຢາກລອງປະສົບການທີ່ຕື່ນເຕັ້ນນີ້ ແລະ ທ້າທາຍ. ແມ່ນທັງເປັນກິລາຜະຈົນໄພ ແລະ ກິລາການບິນເພື່ອການພັກຜ່ອນທີ່ກຳລັງໄດ້ຮັບຄວາມນິຍົມຫຼາຍ. ເມື່ອຄວາມຕ້ອງການດ້ານການທ່ອງທ່ຽວຫັນມາໃຫ້ຄວາມສຳຄັນກັບປະສົບການສ່ວນຕົວ ແລະ ອາລົມຄວາມຮູ້ສຶກ, ກິດຈະກຳດັ່ງກ່າວນີ້ຈຶ່ງກາຍເປັນໜຶ່ງທາງເລືອກທີ່ດຶງດູດນັກທ່ອງທ່ຽວມາຢ້ຽມຢາມດາລາດ. ຜູ້ດູແລຈຸດບິນກ່າວວ່າ, ດາລາດມີຈຸດເດັ່ນດ້ານພູມສັນຖານທີ່ເປັນພູເຂົາ, ອາກາດເຢັນສະບາຍ ແລະ ທິວທັດສວຍງາມ. ດັ່ງນັ້ນ, ຈຳນວນຜູ້ເຂົ້າຮ່ວມກິດຈະກຳນີ້ຈຶ່ງນັບມື້ນັບເພີ່ມຂຶ້ນ, ນັບແຕ່ຄົນຮຸ່ນໜຸ່ມໄປຈົນກຸ່ມຄົນໄວກາງຄົນ.